ອອກມາເລີຍ ເຫັນທີມງານເຮົາມາ ນ້ອງກໍອອກມາຖ້າ ເພິ່ນບໍ່ສະບາຍພີ່ນ້ອງ. ເອົາ ເອົາ ກິນ. ບໍ່ໄດ້ແຄະຢາຕິເຈົ້າ? ແຄະບໍ່? ບໍ່. ດີແລ້ວບໍ່ໄດ້ແຄະ. ຢ່າເຮັດຄືນ້ອງບອງເດີ ແຄະຢາ ບໍ່ກິນຢາ ບໍ່ສະບາຍກະ ບໍ່ສະບາຍກະຍອມເຈັບ ດີກວ່າກິນຢາ. ໂອ້ຍ ງຶດເດ້. ກິນຢາໄດ້. ຮູ້ສຶກຈັ່ງໃດແດ່ຕອນນີ້ ອາການຢູ່ຂ້າງໃນຫັ້ນນະ? ຮູ້ສຶກຍັງເມື່ອຍໆ ຕອນໃສ່ ສົງນ້ຳກະລຸກໄດ້ແລ້ວ. ພີ່ນ້ອງເນາະ ກະເຈີກັນໃນຮອບຫຼາຍມື້ພີ່ນ້ອງເອີຍ ຫຼາຍມື້ ເກືອບວ່າເດືອນພຸ້ນແຫຼະ ນັບແຕ່ແລ້ວອັນຫ້ອງນ້ຳນ້ອງເພິ່ນພີ່ນ້ອງເອີຍ. ເປີດພາບມາທີ່ບ້ານນ້ອງສາລີພີ່ນ້ອງເນາະ ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນຫຼືບໍ່ພີ່ນ້ອງເນາະ. ກະເຫັນຄລິບນຳບ່າວນົງວ່ານ້ອງເພິ່ນບໍ່ສະບາຍພີ່ນ້ອງ ແລ້ວກະໄດ້ຍິນຂ່າວວ່າຊິເມືອວຽງພີ່ນ້ອງເອີຍ. ເອົ້າ ກ່ອນຊິເຂົ້າໄປຫານ້ອງເພິ່ນກະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກະຕ່າງປະເທດ ແລ້ວກະຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ໄປ ພໍ່ແມ່ພີ່ນ້ອງເອີຍ ໄປຫານ້ອງສາລີເພິ່ນພີ່ນ້ອງເນາະ. ບ່າວຕູນກັບບ່າວນົງກະມາແຕ່ບ້ານນ້ອງບອງ ບ້ານນ້ອງກະເດີຍພີ່ນ້ອງເອີຍ. ມາແຕ່ຫັ້ນມາກະອອກມານີ້ເລີຍ ອອກມາແຕ່ຫັ້ນກະມາພີ້ເລີຍພີ່ນ້ອງເນາະ. ກະມານຳກັນສອງຄົນນີ້ ບ່າວນົງເພິ່ນກຳລັງໄປຫານ້ອງ ເອີຍ ບ່າວນົງເພິ່ນກຳລັງໄປຫານ້ອງຊາຍເພິ່ນຕັດຟືນ ໄປຫາຢູ່ເຮືອນແລ້ວບໍ່ເຫັນ. ໄປພີ່ນ້ອງເອີຍ ໄປຫານ້ອງສາລີເພິ່ນພີ່ນ້ອງເນາະ. ຟ້າແດດຈ່າງປ່າງມື້ນີ້ ແຕ່ວ່າມື້ນີ້ນີ້ເປັນມື້ທີ່ ເອີ້ນວ່າມື້ທີ່ສົດໃສພີ່ນ້ອງເອີຍ ຝົນບໍ່ໄດ້ຕົກມື້ນີ້ ແດດອອກ ໂອ້ ຄັກສຸດມື້ນີ້ ນີ້. ໄປ ຕົກນີ້ຕັ້ງແຕ່ວັນທີ 22 ພີ່ນ້ອງເອີຍ ຢູ່ລາວໃຕ້ນີ້ ຕົກຕັ້ງແຕ່ວັນທີ 22 ຈົນຮອດວັນທີ 29 ປາດ 7 ມື້ພຸ້ນ ທິດໜຶ່ງ ເຕັມທິດເລີຍ. ແມ່ນວ່າຝົນຕົກ ແຕ່ວ່າບ່າວຕູນກັບບ່າວນົງບໍ່ເຄີຍຢຸດຈັກມື້ເລີຍ ເອີ້ນວ່າໄປອັບເດດວຽກຕະຫຼອດພີ່ນ້ອງເນາະ. ກະສ່ຳວ່າມື້ນີ້ກະມາອັບເດດບ້ານນ້ອງສາລີ ດົນບໍ່ໄດ້ມາພີ່ນ້ອງເອີຍ ກະມາຢ້ຽມມາຢາມທາງນ້ອງເພິ່ນ. ນີ້ ສະບາຍແລ້ວບາດນີ້ ນີ້ ສະບາຍສຸດ. ສະບາຍ ນີ້ ທາງນ້ອງສາລີເພິ່ນ. ໄປ ພີ່ນ້ອງເນາະ ອັບເດດ ສຳບາຍດີ ໄປໃສນັ້ນ? ຕັດຟືນ ຜູ້ໃດນີ້ ນີ້ ນີ້ ຮະ? ໂອ້ ຍິນຂ່າວວ່າຊິເມືອວຽງບໍ່? ໂອ້ ເປັນຜູ້ສາວວຽງຈັນເນາະ ບັດນີ້ເນາະ ສາວໜອງຫາງພີ່ນ້ອງເອີຍ ໜອງຫາງຊິເມືອວຽງພີ່ນ້ອງ ເພິ່ນໄປຕັດຟືນ. ໂອ້ ຄືດຸແທ້ວະ ພຸ້ນ ແນວນີ້ແຫຼະເນາະພີ່ນ້ອງເອີຍ ກະເອີ້ນວ່າອາຊີບຊີວິດ ວິຖີຊີວິດຂອງ ເອີ້ນວ່າຊາວບ້ານ ຫຼືວ່າຢູ່ຊົນນະບົດພີ່ນ້ອງເອີຍ ກະປະມານນີ້ແຫຼະ. ບໍ່ມີວຽກເຮັດອື່ນ ກະມີແຕ່ຕັດຟອກຕັດຟືນພີ່ນ້ອງເນາະ. ນີ້ກະໃສ່ນ້ຳຕົວນີ້ໄດ້ເລີຍພີ່ນ້ອງເນາະ ມັນລົງມາແຕ່ຫາງລິນ ກະໃສ່ມານີ້ ນ້ຳມານີ້ ຫ້ອງນ້ຳ. ໂອ້ ສະບາຍບາດນີ້ພີ່ນ້ອງເອີຍ ຫ້ອງນ້ຳນ້ອງສາລີເພິ່ນ. ນີ້ ຄັກສຸດແລ້ວບາດນີ້ນ້ອງສາລີ ນີ້ ນີ້ພີ່ນ້ອງເອີຍ. ມັນຄືມີສຽງດັງວະ? ນີ້ ຄັນໄດ້ປູຕາກະໂລນີ້ກະອີກແບບໜຶ່ງພີ່ນ້ອງເນາະ ຄວາມງາມນີ້ແບບໜຶ່ງ ແຕ່ ບໍ່ມີເງິນປູດອກ ເອົາສ່ຳນີ້ກໍໂອເຄແລ້ວພີ່ນ້ອງເອີຍ. ໄປເບິ່ງຫ້ອງຂັບຖ່າຍ ສະອາດຢູ່ບໍ່? ໂອ້ ມັນກໍໄດ້ລ້າງຢູ່ ແຕ່ວ່າປູນມັນຕິດ. ນີ້ ເວົ້າເລື່ອງຄວາມກວ້າງນີ້ ຫ້ອງນ້ຳນ້ອງສາລີກວ້າງກວ່ານ້ອງບອງອີກພີ່ນ້ອງເອີຍ ກວ້າງກວ່າອີກຈັກໜ່ອຍ. ເບິ່ງຈາກກັນນີ້ແຫຼະ ນີ້ ຫຼືວ່າສ່ຳກັນບໍ່? ຄືຊິສ່ຳກັນຢູ່ພີ່ນ້ອງເນາະ. ຂອງນ້ອງບອງໃນຫ້ອງນີ້ຈັກຢາກກວ້າງ ກວ້າງກວ່າຫ້ອງນ້ອງສາລີ. ພໍດີຂອງນ້ອງສາລີໃນຫ້ອງນີ້ກວ້າງກວ່າຂອງນ້ອງບອງ ຫ້ອງຂັບຖ່າຍນີ້ ນີ້ ປະມານນີ້ ໂອເຄແລ້ວພີ່ນ້ອງເອີຍ. ນີ້ ໂອ້ ທາງພໍ່ເຖົ້າເພິ່ນກໍຂຸດນ້ຳທີ່ລະບາຍໄປພຸ້ນເລີຍ. ດີ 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 ເພິ່ນຮູ້ຂຸດ ບໍ່ໄດ້ຖ້າເຮົາມາສັ່ງ. ນີ້ ມັນຕົກແຕ່ທາງລິນນີ້ບໍ່ ແລ້ວກໍຕົກນ້ຳຝົນແຕ່ນີ້ ມັນຍ້ອຍ ກໍບໍ່ໄດ້ເຂົ້າໃນເຮືອນ ມັນກໍຖືກບັງ. ມັນຕົກແຕ່ນີ້ພີ່ນ້ອງເອີຍ ນ້ຳຝົນລົງແຕ່ນີ້ ກໍລົງນີ້ໄປພຸ້ນເລີຍ. ໄປ ນີ້ ບັນຍາກາດແຕ່ວ່າແບບຄັກພີ່ນ້ອງເອີຍ. ຝົນບໍ່ໄດ້ຕົກມັນກໍໂອເຄນະພີ່ນ້ອງ ຄັນຝົນຕົກນະມັນ ອູ້ ການໄປມາກໍມັນຍາກ ມັນຍາກຊ້າເລີຍ. ທາງມື່ນບໍ່ຈັ່ງຊີ້ ລົງເສື້ອປຽກພີ່ນ້ອງເອີຍ. ນີ້ ນີ້ ໄປພີ່ນ້ອງເນາະ ກໍໄປຫານ້ອງສາລີເພິ່ນ. ບໍ່ຮູ້ວ່າເພິ່ນຢູ່ ສາລີຢູ່ເຮືອນບໍ່? ອໍ ໄປພີ່ນ້ອງ ໄປຫານ້ອງສາລີເພິ່ນຢູ່ເຮືອນ. ນີ້ ແຕ່ວ່າກ່ອນຊິເຂົ້າໄປຫາກໍເບິ່ງວິວແຕ່ນີ້ກ່ອນພີ່ນ້ອງເອີຍ. ໂອ້ ຄັກສຸດວິວ. ໄປ ອ້າວ ເຮັດຫຍັງຫັ້ນ ພີ່ນ້ອງເຫັນບໍ່ ສອງຫົວນີ້ ນີ້ໆ ສອງຫົວນີ້. ເຮັດຫຍັງນະ? ສະບາຍດີ ນົບ ເອົາເສື້ອລົງ ເສື້ອນີ້ເອົາລົງ ນົບ ສະບາຍດີ. ໂອ້ ເອົາ ນົບ ນົບ ນົບ. ໂອ້ ໄຫ້ບໍ່ນີ້? ຄືກັນເລີຍພີ່ນ້ອງເອີຍ ຕັ້ງຄືກັນເລີຍ ແຍກບໍ່ອອກເລີຍນະ. ນີ້ກະ ແຕ່ວ່ານີ້ໜ້າຢາກນ້ອຍ ອັນນີ້ໜ້າຢາກໃຫຍ່ນະ ອັນນີ້ໜ້ານ້ອຍ ອັນນີ້ໜ້າໃຫຍ່ ແຕ່ວ່າມັນກໍຄືກັນນັ້ນແຫຼະນີ້. ເທີ ລູກຊາຍບ່າວໂກ ພີ່ນ້ອງເອີຍ ລູກຊາຍພໍ່ເຖົ້າໂກ. ບໍ່ໄດ້ມາຢ້ຽມມາຢາມແລ້ວ ລູກຊາຍນີ້ກໍໄດ້ ພໍ່ເຖົ້າໂກນີ້ ໂອ້ຍ ປະລູກປະເຕົ້າຢູ່ແນວນີ້ຈັ່ງໃດ ບ່າວໂກນີ້. ຄິດຮອດບ່າວໂກບໍ່? ຮະ? ຄິດຮອດບ່າວໂກບໍ່? ເຂົາເຈົ້າເວົ້າລາວບໍ່ໄດ້ພີ່ນ້ອງເອີຍ. ໄປ ບໍ່ກວນແລ້ວ ໄປຫານ້ອງສາລີເພິ່ນ. ສາລີ ເຮັດຫຍັງນະຫັ້ນ? ເຂົ້າເດີ ຂໍອະນຸຍາດເດີ. ໂອ້ ພີ່ນ້ອງເອີຍເນາະ ບໍ່ສະບາຍບໍ່? ຮະ? ເບິ່ງ ນອນຢູ່ຫັ້ນແຫຼະ ບໍ່ຕ້ອງລຸກກໍໄດ້ ຄັນບໍ່ສະບາຍ. ນອນ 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 ນອນ. ນ້ອງຢູ່ຫັ້ນແຫຼະ. ຄັນບໍ່ສະບາຍບໍ່ລຸກກໍໄດ້. ເອົາ ແລ້ວອ້າຍຊິຢູ່ປະຕູນີ້ກໍໄດ້. ນ້ອງຢູ່ຫັ້ນແຫຼະ ນ້ອງບໍ່ສະບາຍບໍ່ຕ້ອງລຸກ. ບໍ່ສະບາຍ ແຕ່ວ່ານຸ່ງຊົງແບບນີ້. ເຈັບຫຍັງເຈົ້າ? ເປັນອີ່ຫຍັງ? ກະໄຂ້ຫວັດແຫຼະ. ໂອ້ ເປັນໄຂ້ຫວັດນີ້ບໍ່? ໂດຍ. ກິນຢູກກິນຢາແລ້ວບໍ່? ກິນແລ້ວຫັ້ນຈ້ະ. ກິນຕອນເຊົ້າ ຕອນທ່ຽງກິນແລ້ວບໍ່? ກິນແລ້ວ. ນີ້ຢານ້ອງເພິ່ນ ພີ່ນ້ອງເອີຍ. ຊ່ວງນີ້ກະອາກາດປ່ຽນແປງແດ່ ກະສຸຂະພາບເຮົາກະບໍ່ຢາກ ເອີ້ນວ່າຮັບ ສຸຂະພາບເຮົາອ່ອນແອ ມັນກະຮັບກັບອາກາດທີ່ປ່ຽນແປງບໍ່ໄດ້ ພີ່ນ້ອງເອີຍ. ນີ້ຄືຈັ່ງນ້ອງສາລີນັ້ນແຫຼະ. ໄຂ້ຫວັດ ຈັກມື້ແລ້ວມັນເປັນນີ້? ຕັ້ງແຕ່ນ້າບ່າວນົງມາ. ຕັ້ງແຕ່ບ່າວນົງມາ? ໂດຍ. ເປັນເລີຍ? ໂດຍ ເສຍທ່ານ້າບ່າວນົງ. ຕັ້ງແຕ່ບ່າວນົງມາແລ້ວເປັນເລີຍບາດນີ້? ໂດຍ ສົ່ງນ້ຳ ຕອນນັ້ນສົ່ງນ້ຳເລີຍ. ສົ່ງນ້ຳ. ໂດຍ. ບ່າວນົງມາສົ່ງໃຫ້ບໍ່ ຫຼືວ່າ? ບ່າວເກີດນະ ບ່າວນົງບອກໃຫ້ໂທຫາບ່າວເກີດ. ເຫັນຢູ່ ເຫັນໃນຄລິບບ່າວນົງຢູ່. ບ່າວຕູນມາມື້ນີ້ກໍບໍ່ໄດ້ມີຫຍັງມາຝາກມາຕ້ອນນ້ອງເພິ່ນ ພີ່ນ້ອງເອີຍເນາະ. ບໍ່ເປັນຫຍັງ. ມີເງິນມີຄຳຊື້ມາຝາກມາຕ້ອນ ແຕ່ວ່າກໍຊິແບບມາຢ້ຽມມາຢາມມາເບິ່ງນັ້ນແຫຼະ ພີ່ນ້ອງ. ເບິ່ງອາການເປັນແນວໃດ ພີ່ນ້ອງເນາະ. ນ້ອງເພິ່ນກໍເປັນຫວັດເປັນໄອນີ້ແຫຼະ ພີ່ນ້ອງ. ມື້ແມ່ນ້ອງອາຕິເລັກເສຍກໍໄດ້ໄປ ເອີ້ນວ່າໄດ້ໄປຮ່ວມຢູ່ບໍ່? ໄປ. ໄປຮ່ວມງານຢູ່ບໍ່? ໂດຍ ໄປ. ເນາະ ໄດ້ໄປຊ່ອຍວຽກງານອາຕິເລັກຢູ່ບໍ່? ໂດຍ ກໍຫັ້ນແຫຼະ ຢູ່ດຶກແດ່ເລີຍບໍ່ສະບາຍ. ໂອ້ ມາແຕ່ຫັ້ນມາ? ໂດຍ. ມາແຕ່ຫັ້ນມາແລ້ວບໍ່ສະບາຍເລີຍ? ໂດຍ. ສອງສາມຄືນເດ້ ອາສອນກະແບບວ່າລາວອີ່ຕົນອາສອນ ເຂົາກໍເລີຍຢູ່. ອ້າຍກໍບໍ່ໄດ້ລົງມາຊ່ວງນັ້ນ. ໂດຍ. ກໍໄດ້ຍິນຢູ່ຂ່າວ ໄດ້ເຫັນອັນເຂົາລົງຢູ່ ຄົນຢູ່ໃນບ້ານນີ້ເຂົາເຈົ້າລົງ. ໂດຍ. ໃນເຟສວ່າທາງແມ່ນ້ອງອາທິເລັກເພິ່ນເສຍແລ້ວ. ໂອ້ ອ້າຍກໍ ຊິວ່າຈັ່ງໃດ ມີແຕ່ບ່າວນົງເພິ່ນລົງມາ ບັດແລ້ວພຸ້ນແຫຼະ ໃຫ້ເພິ່ນລົງມາ. ໂດຍ. ແລ້ວກໍໄດ້ຍິນຂ່າວວ່າ ນ້ອງຊິເມືອວຽງບໍ່? ແນວໃດ? ຊິຂຶ້ນເມືອວຽງ? ໂດຍ. ມື້ໃດລະ ຮູ້ບໍ່ ຊິຂຶ້ນມື້ໃດ? ທີ 5. ວັນທີ 5. ໂດຍ. ກະວ່າຊິໄປຢູ່ຈັກເດືອນ? ຫຼິ້ນຊື່ໆ. ເມືອຫຼິ້ນຊື່ ໆ. ໂດຍ. ໃຜບອກໃຫ້ເມືອ? ພໍ່ໃຫຍ່ເດ້ ພໍ່ໃຫຍ່ບອກໄປຫຼິ້ນຊື່ໆ. ໂອ້ ພໍ່ໃຫຍ່ຢູ່ວຽງບໍ່? ບໍ່ ພໍ່ຮັກເດ້. ອໍ ພໍ່ຮັກ. ຊິໄປກັບໃຜ? ເອື້ອຍຫ່າງ. ໄປສອງຄົນ. ໂດຍ. ເຄີຍເມືອຢູ່ບໍ່ວຽງນະ? ບໍ່ເຄີຍ. ບໍ່ເຄີຍ. ໂດຍ. ມີຄົນຮັບຢູ່ພຸ້ນບໍ່? ແມ່. ແມ່ຊິອອກມາຮັບ. ໂດຍ. ອໍ ດີແລ້ວ. ຄັນບໍ່ມີຄົນມາຮັບນີ້ ເຮົາໄປຕົວເມືອງໃຫຍ່ນີ້ ບ້ານນອກເຮົານີ້ ເຂົາຕົວະເຮົາໄດ໋. ອ້າຍເຄີຍເປັນ. ໂດຍ. ສະໄໝອ້າຍໄປຮຽນວຽງປີແລກ ໄປເສັງຫັ້ນນະ. ໂດຍ. ອ້າຍໄປເສັງປີແລກ ຕອນໄປເສັງຫັ້ນແຫຼະ ບໍ່ແມ່ນ ຕອນໄປລົງທະບຽນ ຕອນໄປເສັງມີ ກໍເອີ້ນວ່າມີຜູ້ໃຫຍ່ພາໄປ ມີອາຈານພາໄປ ອາຈານສອນນີ້ແຫຼະ ເພິ່ນພາໄປ ໄປເສັງຫັ້ນນະ. ພໍດີບັດ ພໍດີເສັງຕິດ ເສັງຕິດປັບ ໄປຜູ້ດຽວເລີຍບັດນີ້ ໄປຜູ້ດຽວ ພໍດີ ອັນນ່າ ພໍດີຮອດວຽງປຸບ ຮອດວຽງ ຮອດຄິວລົດເມສາຍໃຕ້ເນາະ. ໂດຍ. ກໍລົງມາແຕ່ຫັ້ນ ມັນຢູ່ປະເທດລາວສ່ວນຫຼາຍມີແຕ່ລົດຕຸກໆຫັ້ນນະ. ລົດຕຸກໆ ແລ້ວກໍມີລົດຈັກແດ່ ລົດຈັກຮັບສົ່ງ ລົດຈັກ ລົດຕຸກໆ ນັ້ນ ຕັ້ງແຕ່ສາຍໃຕ້ ຕັ້ງແຕ່ຄິວລົດເມສາຍໃຕ້ໄປຫາດົງໂດກ ກໍບໍ່ໄດ້ໄກ. ໂດຍ. ບໍ່ໄດ້ໄກ ບໍ່ຮອດສ່ຳນີ້ ສ່ຳດອນສານ ບໍ່ຮອດ. ແຫ່ງທາງຊື່ອີກ ແຕ່ດົງໂດກຫາຄິວລົດເມສາຍໃຕ້ ທາງຊື່ເລີຍນະ. ໂດຍ. ດີຖາມທາງພໍ່ໃຫຍ່ຫັ້ນແຫຼະ ພໍ່ໃຫຍ່ຂີ່ລົດຕຸກໆ ເພາະວ່າຕອນຂຶ້ນໄປລົງທະບຽນ ແບບເຮົາກໍເອົາເຄື່ອງມາຫຼາຍເດ້ ເພາະວ່າຊິໄປຮຽນເລີຍເດ້ ເອົາເຄື່ອງໃສ່ກະສອບເຕັມ. ພໍດີຖາມມັນ ພໍ່ໃຫຍ່ຫັ້ນ ເພິ່ນຖາມວ່າຊິໄປໃສເດ້ ເຮົາກໍວ່າໄປດົງໂດກ ໄປດົງໂດກ ໄປລົງທະບຽນ ເພິ່ນວ່າ ເພິ່ນກໍຖາມວ່າ ໂອ້ ມາຮຽນບໍ່? ເຮົາກໍວ່າແມ່ນ ເຮົາວ່າມາໃໝ່ ເຮົາກໍວ່າຊັ້ນນະ ເຮົາມາໃໝ່. ແລ້ວກໍຖາມເພິ່ນວ່າຊິເອົານຳເທົ່າໃດ ຕັ້ງແຕ່ຄິວລົດເມສາຍໃຕ້ໄປຮອດດົງໂດກຫັ້ນ ເພິ່ນເອົາເທົ່າໃດເຈົ້າຮູ້ບໍ່? 60 ພັນ. ປາດ 60 ພັນ. ແຕ່ວ່າຕອນຂຶ້ນໄປຕອນແລກກະເຄີຍຂີ່ແລ້ວ ບໍ່ຮອດ 60 ພັນ ຂີ່ຫັ້ນນະ ບໍ່ຮອດ 60 ພັນ ເພາະວ່າຂີ່ນຳຄົນທີ່ເຄີຍນີ້ ເຂົາເຄີຍຫັ້ນນະ. ໂດຍ. ບໍ່ຮອດ 60 ພັນຕອນນັ້ນ. ອ້າຍກໍວ່າ ໂອ້ ອ້າຍເອີຍ ຕັ້ງແຕ່ນີ້ຮອດດົງໂດກກໍ 60 ພັນບໍ່? ແມ່ນ ລາວວ່າໄກເດ້. ພໍດີ ເພາະວ່າລາວຄິດວ່າເຮົາມາໃໝ່ອີ່ຫຼີນະ ຄິດວ່າເຮົາມາຄັ້ງແລກອີ່ຫຼີ. ອ້າຍກໍວ່າ ກະຢ່າແຫຼະຊັ້ນ ບໍ່ຂີ່ຊັ້ນ ຄັນຕັ້ງແຕ່ນີ້ຮອດດົງໂດກ 30 ພັນ ໃກ້ໆນີ້ ຊິຍ່າງເອົາກໍໄດ້. ບໍ່ໄດ້ຂີ່ເລີຍຊ້ຳ ລົດຕຸກໆຫັ້ນ ຂີ່ລົດຈັກເອົາ ລົດຈັກເພິ່ນເອົາ 20 ພັນ ເພາະວ່າເຮົາມີເຄື່ອງເດ້ ເຄື່ອງສົ່ງເສື້ອອີ່ຫຍັງນັ້ນແຫຼະ. ກໍປະມານນັ້ນແຫຼະນ້ອງ ຄັນໄປວຽງເມືອວຽງກະລະມັດລະວັງຫັ້ນແຫຼະ. ໂດຍ. ການຂັບຂີ່ລົດລາງ ລົດເມນີ້ ເຄີຍຂີ່ຢູ່ບໍ່ລົດເມ? ບໍ່. ເມົາເດ້ ຂີ່ລົດເມນີ້ເມົາເດ້. ໂດຍ. ເວລາຂີ່ກະບໍ່ໃຫ້ຂີ່ ເອີ້ນວ່າ ບໍ່ໃຫ້ຂີ່ຫຼິ້ນໂທລະສັບ ຄັນຂີ່ຫຼິ້ນໂທລະສັບແລ້ວເມົາ. ໂດຍ. ເມົາໄວ ບໍ່ຕ້ອງຫຼິ້ນໂທລະສັບ ເວລາຂີ່ນະ. ພວກອ້າຍແຕ່ກີ້ນີ້ບໍ່ຮູ້ເນາະ. ໂດຍ. ບໍ່ຮູ້ເຕັກນິກ ບໍ່ຮູ້ວິທີ ຂຶ້ນລົດເມຍາມໃດກໍ ໂອ້ຍ ຈັບໂທລະສັບຫຼິ້ນເລີຍ ຫຼິ້ນເລີຍແຫຼະ ເມົາໄວແລ້ວບັດນີ້. ຄັນລົດຕຽງນັ່ງ ຄັນລົດຕຽງນັ່ງແຄ່ແນ່ດອກ ເພິ່ນຈອດ ເພິ່ນໄປປະມານ ຕົວຢ່າງວ່າ 50 ກິໂລ ຫຼືວ່າ 100 ກິໂລ ຫຼືວ່າ 200-300 ກິໂລນະ ສົມມຸດນະ ເພິ່ນໄປ ເພິ່ນກໍພັກ ຢຸດລົດ ແລ້ວກໍພັກໃຫ້ຜູ້ໂດຍສານລົງໄປຂັບຖ່າຍປັດສະວະ ອັນນັ້ນອັນນີ້ ລົງໄປຜ່ອນຄາຍ ເພາະວ່າເມົາລົດ ແຄ່ແນ່. ແຕ່ວ່າຄັນລົດຕຽງນອນນີ້ ຄັນລົດບໍ່ເພນີ້ໄປເລີຍເດ້ ຕຽງນອນນີ້ໄປເລີຍ. ຄັນຖາມວ່າສະບາຍ ສະບາຍລົດໃດ ກໍຕຽງນອນລະສະບາຍ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ພີ່ນ້ອງເອີຍ ທາງນ້ອງສາລີເພິ່ນ ເຈັບຫົວບໍ່ຕອນນີ້? ວິນຫົວ. ວິນຫົວ. ໂດຍ. ມີຢູ່ບໍ່ຢາຕິດບາດ ຢາຕິດຫົວ? ບໍ່ມີບໍ່? ກິນ. ຮະ? ບໍ່ມີ ຢາກິນຫັ້ນ. ຢາກິນນີ້ ໂຕໃດຄືຕິບຟຣີນີ້ ບໍ່ຈຳເປັນຕ້ອງເລືອກເວລາກໍໄດ້ ຄັນຮູ້ສຶກເຈັບຄືກິນເລີຍ ພວກເຈັບຕິບຟຣີ ປາລາບໍ່ ຈັ່ງຊີ້ ສາລາບໍ່ ມີຢູ່ບໍ່ຢາສາລາຢູ່ນີ້? ຮະ? ເບິ່ງ ຊິເບິ່ງພີ່ນ້ອງເອີຍ ໃຫ້ນ້ອງເພິ່ນ ປວດຫົວ ເປັນໄຂ້ ສາລາ ເພິ່ນວ່າເດ້. ຕິບຟຣີ ຟຣີນີ້ເປັນຫວັດ ເປັນຫວັດນີ້ຢາຕິບຟຣີ. ສາລານີ້ກໍໄດ້ ປາລານີ້. ສະແດງວ່າຕາມເບິ່ງນີ້ ເຈົ້າບໍ່ໄດ້ກິນຢານີ້ ແມ່ນບໍ່? ກິນເດ້. ບໍ່ໄດ້ກິນ. ອັນນີ້ປາລາ. ເຈັບຫົວກິນຢານີ້ໄປ. ເອົາ ລຸກ ລຸກເບິ່ງ ນີ້ ກິນໂລດ. ແຜ່ນໜຶ່ງ. ອາກາດມັນປ່ຽນເດ້ ມັນກະ ພີ່ນ້ອງເອີຍ ເລີຍເມື່ອຍ ສົມພໍດອກ. ຍ່າງເຂົ້າມາເຮືອນ ບໍ່ເຫັນນ້ອງເພິ່ນອອກໄປຕ້ອນຮັບ. ປົກກະຕິນ້ອງເພິ່ນກະອອກມາເລີຍ ເຫັນທີມງານເຮົາມາ ນ້ອງກະອອກມາຖ້າ. ເພິ່ນບໍ່ສະບາຍ ພີ່ນ້ອງ. ເອົາ ເອົາ ກິນ. ບໍ່ໄດ້ແຄະຢາຕິເຈົ້າ? ແຄະບໍ່? ບໍ່. ດີແລ້ວບໍ່ໄດ້ແຄະ. ຢ່າເຮັດຄືນ້ອງບອງເດ້ ແຄະຢາ ບໍ່ກິນຢາ ບໍ່ສະບາຍກະ ບໍ່ສະບາຍກະຍອມເຈັບ ດີກວ່າກິນຢາ. ໂອ້ຍ ງຶດເດ້. ກິນຢາໄດ້. ຮູ້ສຶກຈັ່ງໃດແດ່ຕອນນີ້ ອາການຢູ່ຂ້າງໃນຫັ້ນນະ? ຮູ້ສຶກຍັງເມື່ອຍໆ ຕອນໃສ່ ຊົງນ້ຳກະລຸກໄດ້ແລ້ວ ແບບຕອນຍັງບໍ່ທັນຊົງນ້ຳລຸກບໍ່ໄດ້. ເມື່ອຍແຮງ. ຕອນບໍ່ທັນໄດ້ຊົງນ້ຳນີ້ເມື່ອຍ. ໂດຍ. ເມື່ອຍແຮງ. ໂດຍ. ເພຍນຳນອນເດິກບໍ່ ເພາະວ່າໄປຢູ່ ໄປອົບອຸ່ນເຮືອນນ້ອງອາຊອນ ຕີເລັກບໍ່? ໂດຍ. ໄປຢູ່ໄປອົບອຸ່ນຢູ່ຫັ້ນເດ້. ຮູ້ບໍ່ ອັນສາເຫດແມ່ນ້ອງອາຕີເລັກເສຍຍ້ອນຫຍັງ ຮູ້ບໍ່? ກະເຈັບກະທັນຫັນ ໄດ້ຍິນເຂົາວ່າ. ເຈັບກະທັນຫັນບໍ່? ໂດຍ. ບໍ່ແມ່ນເຈັບແຕ່ດົນແລ້ວບໍ່? ແບບເຈັບແຕ່ດົນ ແຕ່ວ່າບັດເສຍຫັ້ນແບບເຈັບກະທັນຫັນອີ່ຫຼີ. ກໍຄືຕອນ ຕົວຢ່າງວ່າຕອນ ດັ່ງເດີມແລ້ວເພິ່ນກໍເຈັບຢູ່ແລ້ວ. ໂດຍ. ເຈັບ ແຕ່ວ່າກໍຍັງໄປຍ່າງໄດ້ຢູ່. ໂດຍ ຍ່າງໄດ້ຢູ່ ແຕ່ວ່າ ເວົ້າໄດ້ຢູ່. ໂດຍ. ແຕ່ວ່າບັດຕໍ່ມາຢູ່ທາງ ເພິ່ນລົ້ມຢູ່ທາງ. ລົ້ມເລີຍ? ໂດຍ ເພິ່ນລົ້ມ ມີແຕ່ເດັກນ້ອຍ ບໍ່ມີຜູ້ໃຫຍ່ເດ້ ແບບມີແຕ່ເດັກນ້ອຍ ລົ້ມເທື່ອໜຶ່ງເພິ່ນຫົວ ລົ້ມເທື່ອສອງກໍບໍ່ມີເລີຍ ແບບກະທັນຫັນເລີຍ ເດັກນ້ອຍກໍເອີ້ນແບບອາສອນ ພໍ່ອາສອນ ຫຍັງຜູ້ໃຫຍ່ຢູ່ຫັ້ນ. ລົ້ມເທື່ອໜຶ່ງເພິ່ນຫົວ. ໂດຍ. ຫົວແນວໃດ? ແບບບໍ່ຮູ້ສຶກຫຍັງ ບໍ່ຮູ້ຄືກັນ ແບບລົ້ມ ບັດລົ້ມເທື່ອໜຶ່ງເພິ່ນລຸກຫົວແນວນັ້ນ. ລົ້ມປຸບລຸກແລ້ວກໍຫົວ. ໂດຍ. ບັດລົ້ມທີສອງອີກ. ລົ້ມທີສອງຄືແບບວ່າບໍ່ມີອັນນັ້ນເລີຍ? ຍັງຢູ່ ແບບ ແຕ່ວ່າເຂົາໄປເດ້. ໄປໃສ? ໄປໂຮງໝໍ? ໂດຍ. ດອນຊາບອກວ່າ ໝໍດອນຊາບອກໃຫ້ໄປອົບ ເອົາໄປທ່າແຕງ ແຕ່ທ່າແຕງບອກອີ່ຫຍັງລະ ເຮັດໃບໄປເຊກອງ. ແຕ່ຄາລາວຜູ້ອັນໄປສົ່ງວ່າເມືອອາບນ້ຳກ່ອນ ແຕ່ບໍ່ຄິດບໍ່ຝັນວ່າບັດຮອດກະເພິ່ນກະເສຍກະທັນຫັນເລີຍນະ. ອໍ ເສຍຢູ່ພຸ້ນບໍ່? ຢູ່ຫັ້ນຍັງບໍ່ເສຍ ບັດມາບ້ານກະເສຍເລີຍ. ທີ່ຈິງກະຊິແມ່ນວ່າຊິເສຍຢູ່ພຸ້ນນັ້ນແຫຼະ ແຕ່ວ່າທາງເຈົ້າຂອງ ຫຼືວ່າທາງນີ້ບໍ່ຢາກໃຫ້ເສຍຢູ່ນອກຫັ້ນນະ. ຄັນຊິເສຍກໍເສຍຢູ່ບ້ານຊະ ມັນຈຶ່ງ ໂດຍ. ມັນຈຶ່ງງ່າຍກັບຄົນທີ່ເຈົ້າຂອງ ກັບຄອບຄົວຫັ້ນແຫຼະ. ເພາະວ່າເວົ້າເລື່ອງຮີດຄອງບ້ານເຮົານີ້ ຊິບອກແນວນີ້ພີ່ນ້ອງເລີຍເນາະ ເວົ້າເລື່ອງຮີດຄອງບ້ານເຮົາ ຄັນເຈົ້າເສຍຢູ່ນອກຫັ້ນນະ ຄັນເສຍຢູ່ນອກບ້ານຫັ້ນນະ ຄືເຮົາບໍ່ສາມາດເອົາຄົນເສຍເຂົ້າບ້ານໄດ້. ໂດຍ. ຄັນເຂົ້າບ້ານກໍຄືວ່າມັນຜິດຮີດຄອງຢ່າງໃຫຍ່ເລີຍ ຜິດຮີດບ້ານຫັ້ນແຫຼະ ເຮົາຕ້ອງເສຍໃຫ້ບ້ານອີກ. ຕົວຢ່າງວ່າເສຍໜຶ່ງໂຕງົວ ຫຼືວ່າໜຶ່ງໂຕຄວາຍ ແບບນີ້ພີ່ນ້ອງເນາະ ມັນແຕ່ລະບ້ານດອກເຂດນີ້ ເຂົ້າໃຈຢູ່. ເພາະສະນັ້ນຈຶ່ງບໍ່ຢາກໃຫ້ເສຍຢູ່ນອກ. ສອງມາກະ ຄັນເສຍຢູ່ນອກກໍຍາມຝົນຕົກຈັ່ງຊີ້ ຢ້ານວ່າມັນຫຍຸ້ງຍາກກັບຝົນຕົກ ເພາະວ່າເອົາເຂົ້າບ້ານບໍ່ໄດ້ຫັ້ນນະ. ໂດຍ. ຢ່າງວ່າຄົນຊິໄປເຝົ້າ ຄົນຊິໄປງານດີຫຍັງ ກະຊິໄປງານຢູ່ນອກບ້ານ ມັນກະມີຄວາມຫຍຸ້ງຍາກຫຼາຍ ໄຟໂພງກໍບໍ່ມີ ແນວນັ້ນ. ມັນກໍເລີຍວ່າ ຄັນຮູ້ແລ້ວວ່າຈັ່ງໃດມັນຊິບໍ່ລອດຫັ້ນນະ ມາບ້ານເລີຍດີກວ່າ. ຄັນຊິເສຍກໍມາເສຍຢູ່ບ້ານ. ເບິ່ງກໍຄືຊິເມື່ອຍໆ ເຈົ້າເນາະ ເມື່ອຍແຮງບໍ່ຕອນນີ້? ກໍເມື່ອຍ. ນອນກໍໄດ້ ອ້າຍຊິນັ່ງເອງ. ຍັງນັ່ງໄດ້ຢູ່. ນ້ອງນອນແລ້ວກໍອ້າຍກໍຊິເວົ້າຜູ້ດຽວເລີຍຢູ່ນີ້. ຢ້ານວ່າ ຢ້ານນ້ອງນັ່ງບໍ່ໄດ້ເດ້ ເຈັບຫົວເດ້. ອ້າຍມາກໍບໍ່ໄດ້ມີຫຍັງເອົາມາໃຫ້ ຝາກມາຕ້ອນນ້ອງ. ບໍ່ເປັນຫຍັງ. ມາຢ້ຽມມາຢາມກໍພໍໃຈແລ້ວ. ໂອເຄ ພໍ່ແມ່ພີ່ນ້ອງເນາະ ກະບໍ່ວ່າຫຼາຍຢາຍຫ່າງພີ່ນ້ອງເອີຍ. ບ່າວຕູນກໍມາຢ້ຽມມາຢາມທາງນ້ອງເພິ່ນ ກະບໍ່ໄດ້ມີຫຍັງພີ່ນ້ອງເນາະ ມີແຕ່ມາເບິ່ງອາກອກອາການນີ້ແຫຼະ ເບິ່ງຢ້ຽມຢາມ ເພາະວ່າເຫັນນ້ອງເພິ່ນບໍ່ສະບາຍພີ່ນ້ອງ. ແລ້ວກໍເຫັນວ່ານ້ອງຊິເມືອວຽງນະຄອນຫຼວງພຸ້ນແຫຼະ ແທ້ເພິ່ນກໍຊິເມືອຫຼິ້ນ ມີແຜນວ່າຊິເມືອຢູ່ຫັ້ນຈັກມື້? ສອງສາມມື້. ສອງສາມມື້ບໍ່? ໂດຍ. ໄປສອງຄົນກັບໄປຫ້າງເນາະ. ໂດຍ. ແຕ່ວ່າການ ອັນນັ້ນເອີ້ນວ່າ ຄ່າໃຊ້ຈ່າຍການເດີນທາງນີ້ກໍ ຜູ້ໃຫຍ່ເພິ່ນຊິອອກໃຫ້. ໂດຍ. ການກິນເຂົ້າກິນນ້ຳ. ໂດຍ. ໂອ້ຍ ສອງຄົນນີ້ ຄັນເອີ້ນວ່າໄປຫຼິ້ນນີ້ ບໍ່ຕ່ຳ 10 ລ້ານພຸ້ນໃດ໋. ຄັນແບບໄປຫຼິ້ນໄດ້ 10 ລ້ານພຸ້ນເດ້ ອີ່ຫຼີ. ຄັນໄປຫຼິ້ນສີ່ຫ້າມື້ນີ້ເດ້ ຂີ່ລົດນີ້ກໍໄປມາແຫຼະ ສອງຄົນນີ້ 2 ລ້ານແຫຼະ. ໂດຍ. ຂີ່ລົດໄປກັບນີ້ ສອງຄົນນີ້ 2 ລ້ານແຫຼະ ຄົນລະລ້ານ. ແຕ່ກີ້ສະໄໝອ້າຍຮຽນກໍບໍ່ໄດ້ຮອດສ່ຳນັ້ນ ແຕ່ດຽວນີ້ ໂອ້ຍ ຮອດແລ້ວ. ດຽວນີ້ອີ່ຫຍັງອີ່ຫຍັງກໍແພງເບິດ. ບັດໄປຢູ່ພຸ້ນກໍໄຄແນ່ດອກ ອາດຈະມີຫ້ອງແມ່ແນ່ ໄປນອນນຳແມ່ ຄັນບໍ່ກໍໄປເຊົ່າບ້ານພັກເອົາ. ໂດຍ. ໄປເຊົ່າບ້ານພັກກໍບໍ່ຕ້ອງນອນນຳແມ່ ແຕ່ຢ່າງວ່າແມ່ເພິ່ນໄປເຮັດວຽກນຳ ຕົວຢ່າງວ່ານຳ ເປັນຕົວຢ່າງວ່າ ສົມມຸດວ່າລາວໄປເຮັດແມ່ບ້ານເນາະ. ໂດຍ. ລາວໄປນອນຢູ່ເຮືອນເຂົາເຈົ້າເລີຍ ເຮືອນເຈົ້າຂອງວຽກເລີຍ ເຮົາຊິໄປນອນນຳເພິ່ນກໍບໍ່ຄື. ບໍ່ຄືດອກ. ແຕ່ບອກແມ່ຊອກບ້ານພັກໃຫ້. ໂດຍ. ໄປນອນບ້ານພັກຫ້ອງລະແສນ ຕົວຢ່າງຄືນລະແສນຊີ້ນະ ໄປນອນຫ້ອງນັ້ນ. ໂດຍ. ໂອເຄ ປະມານນັ້ນແຫຼະ ກະຈັ່ງໃດກະຂໍໃຫ້ນ້ອງເຊົາໄວໆເດີ. ໂດຍ. ເຊົາເຈັບເຊົາປວດໄວໆ ຊິໄດ້ເມືອວຽງກະອ້າຍກະດີໃຈນຳ ໄດ້ເມືອເປີດຫູເປີດຕາຢູ່ນະຄອນຫຼວງພຸ້ນລະ. ໂດຍ. ໂອເຄ ອ້າຍກໍຈະໄດ້ກັບກ່ອນເດີ. ໂດຍ. ທາງປອດໄພ. ໂດຍ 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 ໂດຍ. ນ້ອງກໍໃຫ້ເຊົາໃຫ້ເຈັບໃຫ້ປ່ວຍໄວໆ ກັບມາແຂງແຮງ ກິນຢູກກິນຢາ ໝັ່ນກິນຢານີ້ແຫຼະ. ໂດຍ ກິນຢາ. ກິນຢາຕາມທີ່ໝໍເພິ່ນ ໝໍເກີດເພິ່ນວາງໃຫ້ນັ້ນແຫຼະ ເພິ່ນໃຫ້ກິນແນວໃດກໍກິນຕາມນັ້ນ. ໂດຍ. ຖ້າມັນເຈັບຕື່ມເຈັບໜັກກໍໂທຫາເພິ່ນມາເລີຍ. ໂດຍ. ບ່າວເກີດຫັ້ນໃຫ້ເພິ່ນມາເລີຍ. ໂອເຄ ອ້າຍກໍຊິໄດ້ກັບກ່ອນ. ໂດຍ. ໂດຍ ອ້າຍຂໍໄມຄືນ. ໂດຍ. ນອນພັກຜ່ອນຊະນ້ອງ. ໂດຍ. ໂດຍ ພັກຜ່ອນ. ບໍ່ຮ້ອນບໍ່? ຮ້ອນເນາະ. ຮ້ອນກະບໍ່ຕ້ອງນຸ່ງເສື້ອ ຊົງເສື້ອແບບນັ້ນ ມັນຊິເອົ້າ ມັນຊິອັນນັ້ນເດ້. ບໍ່ແມ່ນ ຖ້າມີຊົງສະປໍນະ ຊົງກິລານະ ຊົງສ່ຳຫົວເຂົ່ານີ້ນະ ໃຫ້ມັນ ບໍ່ໃຫ້ມັນເອົ້າເດ້ ໃຫ້ມັນອົບເຈົ້າຂອງ. ໂອເຄ ປະມານນັ້ນແຫຼະ. ໂດຍ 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 ໄປ ພີ່ນ້ອງເນາະ. ຢ້ຽມຢາມນ້ອງສາລີເພິ່ນ ບ່າວຕູນກໍບໍ່ມີຫຍັງໃຫ້ພີ່ນ້ອງເນາະ. ໂອເຄ ພີ່ນ້ອງເນາະ ກະຄລິບນີ້ກໍບໍ່ມີຫຍັງຫຼາຍ ກໍມີແຕ່ມາຢ້ຽມມາຢາມທາງນ້ອງສາລີເພິ່ນ ພີ່ນ້ອງເນາະ. ກະເພິ່ນບໍ່ສະບາຍລະ ບໍ່ສະບາຍຕັ້ງແຕ່ມື້ນັ້ນມາ ມື້ທີ່ເອີ້ນວ່າໄປຊ່ວຍງານຂອງນ້ອງອາຕິເລັກຫັ້ນ ກໍຄືແມ່ນ້ອງອາຕິເລັກເພິ່ນເສຍຕອນນັ້ນ ພີ່ນ້ອງເນາະ. ເພາະວ່າຢູ່ເດິກແດ່ ເດັກນ້ອຍຢູ່ເດິກ ກະຕິດຕໍ່ກັນສອງສາມມື້ ມັນກະສຸຂະພາບມັນກະຮັບບໍ່ໄດ້ ພີ່ນ້ອງເນາະ. ກະທຳມະດາໄປ ກະປົກກະຕິຫັ້ນແຫຼະ. ປົກ ປົກກະຕິຂອງມະນຸດເຮົາທີ່ແບບວ່າຮ່າງກາຍຮັບບໍ່ໄດ້ ມັນກໍເຈັບໄດ້ ເຈັບໄຂ້ໄດ້ປ່ວຍ. ຄືຕອນນີ້ເພິ່ນກໍເປັນຫວັດ ແຕ່ກໍເພິ່ນວ່າຕັ້ງແຕ່ໃສ່ນ້ຳມາກໍໂອເຄແລ້ວ ໄຄແນ່ແລ້ວ ບ່າວນົງເພິ່ນມາໃສ່ໃຫ້ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.